Morning ເນາະ ສະບາຍດີຕອນເຊົ້າເນາະ. ມື້ນີ້ເຮົາມາຟຣີມາເກັດຢູ່ເມືອງຟອດສະມິດ ເພິ່ນເຮັດຢູ່ດາວທາວຟອດສະມິດເນາະ. ມື້ນີ້ກຳລັງ 8 ໂມງເຊົ້າເນາະ. ເຮົາຊິພາພີ່ນ້ອງຍ່າງເບິ່ງເພິ່ນຂາຍເຄື່ອງຕອນເຊົ້າວັນເສົາ. ມື້ນີ້ ຕອນນີ້ກໍ 8 ໂມງເນາະ ຄົນກໍເມືອແດ່ມາແດ່. ຊິມີຂາຍເຄື່ອງເນາະ. ອັນນີ້ກໍຊິເປັນຂອງອາເມລິກາເນາະ. ພີ່ນ້ອງຊິພາໄປຍ່າງເບິ່ງຜັກເບິ່ງຫຍັງ. Hello, hello. ຂາຍຜັກເນາະ. ອັນນີ້ຊິເປັນເປັດດອງ. ເປັນໂຊນແມ່ສ່ຽວເພິ່ນຂາຍຜັກເນາະ. ເນາະ ເພິ່ນມີຜັກຫຼາຍເນາະ. ໂຊນນີ້ຊິເປັນຂອງອາເມລິກາສ່ວນຫຼາຍເນາະ. ເຮົາຊິໄປເບິ່ງແຖວ ພາໄປເບິ່ງແຖວຜັກ ເພິ່ນຂາຍຜັກຂາຍຫຍັງເນາະ. ອັນນີ້ກໍຊິມີບັກເຫັດໃຫຍ່ເນາະ ຮ້ານ. ພາມາເບິ່ງບັກແຕງ ແຕງແມ່ສ່ຽວ. ອັນນີ້ບັກແຕງ ບັກແຕງບ້ານເຮົາເນາະ. ນີ້ເພິ່ນຂາຍອັນນ່າ ອັນລະ 5 ດອນ. ອັນນີ້ເພິ່ນກໍຊິຂາຍນ້ຳເຜິ້ງ ມີນ້ຳເຜິ້ງນຳເນາະ. ມັນກໍຊິມີຫຼາຍ ມີຜັກ ມີຫຍັງເນາະ. ມີບັກເລັ່ນ ຂາຍດອກໄມ້. ຮ້ານນີ້ ໂອ້ ເປັນຫຼາຍຮ້ານນີ້. ເອົາ ໂຕນັ້ນກໍສັ່ງຜັກກັນຕຳນິນ ແລ້ວກໍຜັກອັນນີ້. ນີ້ເພິ່ນຂາຍ ຕະກີ້ຊິມີມັດລະດອນ 2 ດອນ ດຽວນີ້ບໍ່ມີແລ້ວ ດຽວນີ້ມີແຕ່ 5 ດອນຂຶ້ນໄປເບິດ. ກາຍເບິ່ງຜັກແຖວນີ້ເນາະ ໄກ່ ຄົນກຳລັງມາເນາະ. ດຽວນີ້ 8 ໂມງ 8 ໂມງ ຢູ່ລັດອາການຊໍ. ໝາກຖົ່ວມັດໜຶ່ງ ໝາກຖົ່ວກໍຍັງມັດໜຶ່ງ 4 ດອນ. ນີ້ຈະຜັກຫຍັງບໍ່ນີ້ ເພິ່ນກໍຂາຍ 4 ດອນຄືກັນ. ກາດລອບໆເນາະ. ສ່ວນຫຼາຍກໍມີແຕ່ຄົນມົ້ງຈະມາຂາຍ. ບໍ່ແມ່ນຈະຕາຍເດ້ ຄົນມົ້ງກໍໄດ້ ຂີ່ລົດລາຄາ 50,000 60,000 ໄປເລີຍ ລົດທວກມາຂາຍຜັກ. ເຂົາເຈົ້າຕ້ອງມັກຄ້າຂາຍຄົນມົ້ງ. ເປັນບັນຍາກາດລອບໆເນາະ. ໂອ້ ນີ້ຜູ້ສາວແມັກເນາະ ເສື້ອເຫຼືອງນະ. ມັນກໍມີໝາກເຜັດຄືກັນເນາະ. ບັນຍາກາດລອບໆ ດາວທາວ ຟອດສະມິດເນາະ. ເຈົ້າຢາກຕູ້? ຮ້ານນີ້ເພິ່ນມີຜັກບົ່ວໃຫຍ່ນຳເນາະ. ຄົນກຳລັງເລີ່ມມາ. ຮ້ານນີ້ກໍຄົນລາວຫຼາຍ ມີແຕ່ຄົນລາວສ່ວນຫຼາຍກັບຄົນມົ້ງ. ສະບາຍດີ. ຊື້ຜັກຫວາ? ເປັນບັນຍາກາດລອບໆເນາະ. ຫວຽດກໍມີ. ຊື້ຜັກ. Go ahead. You fine. ກໍຊິເປັນບັນຍາກາດລອບໆເນາະ. ກໍຊິເປັນຜັກເນາະ. ໂອເຄ ເຮົາກໍບໍ່ໄດ້ເຮັດວິດີໂອແລ້ວ ກໍຂອບໃຈທຸກຄົນເນາະທີ່ເບິ່ງ. ເຈີກັນໃໝ່ໃນວິດີໂອໜ້າ. ສະບາຍດີເນາະ.